ດຽວນີ້ທະຫານຣັດເຊຍນັ້ນ ມັນບໍ່ຢາກເອົາແລ້ວ ໃຈມັນບໍ່ເອົາແລ້ວ ເພາະມາກໍມີແຕ່ຕາຍ. ຍຶດແບນກຣອດແລ້ວຍັງບໍ່ແລ້ວພີ່ນ້ອງ. ມື້ຄືນນີ້ໄປຍຶດລູຮັນອີກ ບ້ານຂອງລູຮັນ. ລູຮັນນີ້ເກັ່ງຂະໜາດ ພວກກະບົດນີ້ ແຕ່ກ່ອນບໍ່ຍອມແພ້ ບໍ່ຍອມເສຍ. ຕອນນີ້ພວກກະບົດນັ້ນ ລຸ້ນກະບົດທີ່ຫົວຮຸນແຮງ ຕອນທີ່ວ່າກະບົດທຳອິດນະ 2014 ນະ ລຸ້ນນັ້ນເກືອບຕາຍເກືອບໝົດແລ້ວ. ຜູ້ນຳກໍຕາຍ ຜູ້ນຳເຈົ້າຜູ້ວ່າລູຮັນນັ້ນກໍສົ່ງມາສູ້ລົບ ຂາກຸດແຂນຂາດຕາຍ ຜູ້ນັ້ນກໍໄດ້. ເຂົາສົ່ງມາຕາຍແລ້ວຜູ້ນຳມັນ ເພາະວ່າຣັດເຊຍຈະຄຸມເອງ. ເຂົາບໍ່ຢາກໃຫ້ມີພວກກະບົດນັ້ນຄຸມ. ເຂົາບໍ່ໃຫ້ກາຍເປັນໂອໂຕໂນມີ ເຂົາບໍ່ໃຫ້ກາຍເປັນເຂດນັ້ນ ເຂົາໃຫ້ເປັນຂຶ້ນກັບຣັດເຊຍເລີຍ. ດັ່ງນັ້ນຜູ້ນຳກະບົດນັ້ນເຂົາສົ່ງມາຕີ ມາເຮັດເສິກຕາຍຜູ້ນັ້ນ. ບັກທີ່ວ່າຮຸນແຮງທີ່ສຸດ ເຂົາຮ້ອງວ່າພັນຕີອີ່ສັງ ຄົນສູງໆດອກ. ຄັນຈັບຄົນລູເຊນໄດ້ນີ້ ຈັບຖິ້ມໂຍນຂຶ້ນລົດ ຈັບຖິ້ມລົງ ຕີນຢຽບໜ້າ ທຳມະພີມັນເຮັດບັກນັ້ນນະ. ແຕ່ໃນທີ່ສຸດ ທະຫານຢູເຄຣນຈອບມັນຢູ່ຫຼາຍເດືອນ ຈອບການເຄື່ອນໄຫວມັນຢູ່ຫຼາຍເດືອນ ຈອບ ເອົາໂດຣນໄປຕິດຕາມ ເຫັນວ່າມັນມາຄັກແລ້ວ ມັນອອກມາແນວໜ້າ ມັນມາແບບໃດ ອອກມາຢືນເພີເວີຢູ່ໃນຂ້າງລົດຖັງ ພີ່ນ້ອງ. ມືປືນໄຣເຟິນ ເຂົາຮ້ອງວ່າປືນນັ້ນແມ່ນ ຜູ້ແມ່ນປືນຫັ້ນນະ ຊັດເຂົ້າກະບານໜ້າຜາກໂລດ ປັ້ງເຂົ້າໜ້າຜາກ ຫງາຍເຕີບ ມັບໝໍນັ້ນ ໝົດໝໍນັ້ນມັບແລ້ວ ອ່ອນຍຸບເລີຍພີ່ນ້ອງ. ກອງພັນນັ້ນຍຸບເລີຍພີ່ນ້ອງເອີຍ. ນັ້ນ ຢູເຄຣນເຂົາຈັດການ. ນັ້ນແຫຼະ ໃນເມື່ອວ່າພວກຝ່າຍຢູເຄຣນນີ້ເຂົາປົກປ້ອງປະເທດຂອງເຂົາ ເຂົາປົກປ້ອງດິນແດນຂອງເຂົາ ເຖິງເຂົາຊິນ້ອຍກໍຕາມ ສະບາຍດີນ້ອງທະນະພອນ ເຂົາຊິເປັນປະເທດນ້ອຍກໍຕາມ ຄົນເຂົານ້ອຍກໍຢ່າ ແຕ່ວ່າຈິດໃຈເຂົາເຂັ້ມແຂງ. ມີອີກພີ່ນ້ອງ ຫຼັງຈາກໄດ້ຢູ່ໃນນັ້ນເຂດລູຮັນແລ້ວ ມື້ຄືນນີ້ຕີໄດ້ແລ້ວ ຍັງສືບຕໍ່ໄປໃນການຕີສະໄນເປີນັ້ນແຫຼະ ລອບຂ້າຈອບຈົນໄດ້ ຊັດເຂົ້າກະບານໜ້າເລີຍ ປັ້ງ ຫງາຍເງີບໂລດພີ່ນ້ອງ. ແມ່ນຂະໜາດເນາະ ບໍ່ແມ່ນກິໂລແມັດ ກິໂລແມັດປາຍພຸ້ນໃດ໋ ອັນຍິງຫັ້ນນະ ຫຼື 2 ກິໂລແມັດພຸ້ນແຫຼະ. ເຮັດແນວໃດມັນຈັ່ງເຫັນ ເຮົາກໍງົງເນາະ ເຮົາກໍງົງໄດ໋. ແຕ່ວ່າພວກສະໄນເປີນີ້ເຂົາຈະມີຄວາມຊ່ຽວຊານ ຫຼັກປາຍມັນຍັງເຫັນເສີຍ. ຢອດໆໆຂຶ້ນໄປໃນຕຶກ ແລ້ວກໍສ່ອງຈອບຢູ່ຫັ້ນແຫຼະ. ຄົນຈອບຄົນເນາະ ປານຈອບຍິງປາເນາະພີ່ນ້ອງ ປານຈອບຍິງພານ. ມັນຊິບໍ່ມາບໍ່ບັກນີ້ນະ? ມື້ໜຶ່ງລົດຈັກເພິ່ນຄິດບ້າຈັ່ງໃດ ນຳທະຫານເຂົ້າມາ ເອົາລົດຖັງເຂົ້າມາ ທັງເຕະທັງຊ້ອມທະຫານເພິ່ນນະ ເພິ່ນຂົ່ມເຫງທະຫານເພິ່ນນະ. ໄປເຫັນບັກນີ້ແລ້ວ ບັກສູງໆນີ້ແຫຼະ ຈື່ໄດ້ແລ້ວ ເຫັນມັນແຫຼະ ຈຳໜ້າແລ້ວ. ລາຍງານມາບັນຊາການເຂົາວ່າ ເຫັນແລ້ວ ຈັດການຫງາຍແປງແງ່ງເລີຍພີ່ນ້ອງ ມັບ. ໝໍນັ້ນມັບແລ້ວ ແປວ່າອ່ອນແອເລີຍກອງພັນນັ້ນນະ. ແຕ່ວ່າອັນນີ້ກິໂລແມັດປາຍຊື່ໆ ຫາ 2 ກິໂລແມັດນີ້ແຫຼະ ຍິງໄດ້ 3 ກິໂລແມັດເຄິ່ງວ່າຊັ້ນ ແຕ່ອັນນີ້ 2 ກິໂລແມັດ ປະມານນັ້ນເຂົາເວົ້ານະ. ຈະບໍ່ໄກຮອດ 3 ກິໂລແມັດດອກ 2 ກິໂລແມັດ ມັນເຫັນເສີຍ. ສະໄນເປີອັນນີ້ນະ. ບາດນີ້ ໃນເມື່ອວ່າລູຮັນນັ້ນ ໃນຕອນນີ້ ຄືນນີ້ ຍຶດໝູ່ບ້ານໜຶ່ງໃນລູຮັນ ບໍ່ເຄີຍເວົ້າເລື່ອງລູຮັນນີ້ ເຂົາບໍ່ເຄີຍຍິງເຂົ້າໄປ ເຂົາບໍ່ເຄີຍຖະຫຼົ່ມເຂົ້າໄປເລື່ອງອັນ ອາວຸດອັນນະ ຂອງອາເມລິການີ້ ໄຮມາ ຫຼືແມ່ນຫຍັງກະ ອາແທັກແຄມ ກໍບໍ່ເຄີຍຍິງເຂົ້າໄປໃສ່ລູຮັນນະ. ແມ່ນແຫຼະ. ແລ້ວປາດມື້ຄືນນີ້ ເຂົາຈັດການໝູ່ບ້ານໃນລູຮັນ ເລີ່ມຕົ້ນສັນຍານໃຫ້ເຫັນແລ້ວວ່າ ຕອນນີ້ຕ້ອງຈັດການ ຈັດການດູກສັນຫຼັງຂອງມັນຄືລູຮັນ. ໄດ້ຍຶດໝູ່ບ້ານໜຶ່ງໄປ. ທະຫານຣັດເຊຍນັ້ນເພິ່ນຂົນໄປຢູ່ຄູພຸ້ນ ເພິ່ນຍ້າຍໄປເດ້ ເພິ່ນຍ້າຍໄປຍ້າຍມາ ເພິ່ນຂາດທະຫານວ່າຊັ້ນໄປ. ແຕ່ຢູເຄຣນເຂົາຮູ້ວ່າເຈົ້າຍ້າຍທະຫານໄປຈາກໃສ ເຈົ້າເຄື່ອນໄປຈາກໃສ ເຂົາມີການຕິດຕາມສອດແນມ ເຂົາມີຂໍ້ມູນ ຂໍ້ມູນຈາກໂລກຕາເວັນຕົກທຸກຝ່າຍ ຈາກອາເມລິກາ ຈາກຝຣັ່ງເສດ ຈາກອັງກິດ ເຂົາຈະລາຍງານວ່າຣັດເຊຍຍ້າຍທະຫານຈາກໃສໄປ. ສະບາຍດີຍີ່ ນີ້ຊິມຕຣັນກະຊອບບໍ? ໂອ້ ໃຫ້ກະດາວສີ່ດາວພຸ້ນນະ ດາວກະດາວແດງແດ່ ດາວເຫຼືອງເນາະ ອັນນີ້ເນາະ ດາວຢູເຄຣນເນາະ ດາວເຢນໂລເນາະ. ບາດນີ້ພີ່ນ້ອງ ໃນເມື່ອວ່າລູຮັນກະຖືກຍຶດໄປໝູ່ບ້ານໜຶ່ງສອງໝູ່ບ້ານແລ້ວ ໃຕ້ລົງມາອີກໜ້ອຍໜຶ່ງພີ່ນ້ອງ ຂວາມື ໃຕ້ລົງມາອີກຂວາມື ມັນກະຍັງມີໂປຣກັອບ ພີ່ນ້ອງ ໂປຣກັອບ ແລ້ວກະອີ່ຫຍັງ ໂປຣກັອບ ແລ້ວກະແມ່ນນັ້ນ ເມືອງອີ່ຫຍັງອີກພີ່ນ້ອງ ມັນມີເມືອງໂປຣກັອບ ແລ້ວກະມີ ຄ້າຍໆກັບໃນເມືອງໂປຣກັອບ ກະມີເມືອງນ້ອຍອີກຕໍ່ໄປຈາກໂປຣກັອບ ຢູເຄຣນກໍຕີຊະນະໄປອີກໃນນີ້ ລໍ້ທະຫານຣັດເຊຍເຂົ້າມາ ແລ້ວກໍຮຸບຕີສອງດ້ານ. ນີ້ຂອບໃຈປະເທດຝຣັ່ງເສດ ຂອບໃຈທ່ານປະທານາທິບໍດີມາກຣົງ ເອົາທະຫານຢູເຄຣນໄປຝຶກ 4 ຫາ 5,000 ຄົນ. ກອງພົນນີ້ກັບຄືນມາຈາກຝຣັ່ງເສດ ໄດ້ອາວຸດມາຈາກຝຣັ່ງເສດ ລົດອັນນັ້ນ ບຣາດລີ ແລ້ວກໍອາວຸດ ປືນ ລູກປືນ ເຊຊາ ຂອງຝຣັ່ງເສດມອບໃຫ້ ລົດຖັງກໍຈຳນວນບໍ່ຕ່ຳກວ່າ 20 ຄັນ ມອບໃຫ້ກອງພົນນີ້ ຈັດການກັບກອງທັບຣັດເຊຍ ກອງທັບເກົາຫຼີເໜືອ. ໂອ້ ມັນມ່ວນເດີພີ່ນ້ອງເດີ ມ່ວນເດີ. ທ້າວຣັດເຊຍເພິ່ນກໍຂົນໃສ່ລົດເພິ່ນ ລົດພີສັງ ລົດ MTLB ນີ້ນະ ລົດ MTLB ສະໄໝສົງຄາມໂລກຄັ້ງທີ 2 ພຸ້ນນະ ມັນບໍ່ມີລົດລຳລຽງພົນແລ້ວພີ່ນ້ອງ. ທ້າວຣັດເຊຍເພິ່ນກໍເອົາລົດອັນນ່ະ MTLB ນີ້ໄປຕັດຫຼັງຄາອອກ ເພື່ອລຳລຽງພົນ ແລ້ວກໍສາບເຫຼັກໃສ່ ຈອດເຫຼັກໃສ່. ສະບາຍດີສະຫາຍ. ຈອດເຫຼັກໃສ່ໃຫ້ເປັນລົດລຳລຽງພົນ ຂົນກັນມາເປັນແຖວ ຂົນກັນມາ 20 ຄັນ 30 ຄັນ ລຳລຽງພົນເຂົ້າມາ ຊິມາຕີ ຊິມາຕອບໂຕ້ຢູເຄຣນ. ຢູເຄຣນເຂົາກໍຮູ້ແລ້ວ ເຂົາກໍສົ່ງປືນເຊຊາ ເຂົາກໍສົ່ງປືນຮາວິດເຊີ ເຂົາກໍສົ່ງໄຮມາ ຈັດການປຸ້ມປ້ຳ ປຸ້ມປ້ຳ ປຸ້ມປ້ຳ ແລ້ວກໍເອົາໂດຣນເຂົ້າໄປໄລ່ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຍຶດໄດ້ພີ່ນ້ອງ ຕີເຂົ້າໄປ ຍຶດເຂົ້າໄປ ຍຶດໝູ່ບ້ານອ້ອມຂ້າງຫັ້ນນະພີ່ນ້ອງ. ໃນໂປກອບຂະຫຍາຍພື້ນທີ່ໄປເລື້ອຍໆ. ໂປກອບນີ້ເປັນແບບເປັນພື້ນທີ່ຂອງຢູເຄຣນໄດ້ໄຊຊະນະຕະຫຼອດມາ ຕັ້ງແຕ່ເດືອນ 12 ມາຮອດດຽວນີ້ ຕີຊະນະໄດ້ໄປຫຼາຍ ຫຼາຍຮ້ອຍກິໂລແມັດພີ່ນ້ອງ. ຫຍັບເຂົ້າໄປ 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 ແລ້ວກໍໃຊ້ຈະຫຼວດ ໃຊ້ໂດຣນ ຂ້າທະຫານຣັດເຊຍເປັນລາຍວັນພີ່ນ້ອງ ປານໂລງຂ້າສັດພີ່ນ້ອງ. ອັນນີ້ເວົ້າມັນ ບາງຄົນກໍຊິວ່າໂພດເກີນໄປ ແຕ່ຂ້າພະເຈົ້າວ່າໂລງຂ້າສັດ ແນວໃດກໍເປັນໂລງຂ້າສັດ ບ່ອນເຊືອດສັດ ບ່ອນເຊືອດສັດປະຫຼາດຂອງໂປຕີນພີ່ນ້ອງ. ເຂົາເຊືອດຢ່າງນິ້ມໆ ພີ່ນ້ອງ. ທະຫານທີ່ຮຽນຈົບມາຈາກຝຣັ່ງນັ້ນເຊືອດ ເພີ່ມໃສ່ທະຫານທີ່ຢູ່ໃນຫັ້ນແລ້ວ ມີກຳລັງໃຈ ໄດ້ການທຶນການຮອນ ໄດ້ໂດຣນຊ່ອຍຈາກຝຣັ່ງເສດ ຈາກມາກຣົງ ຄັ້ງນີ້ໜັກແໜ້ນພີ່ນ້ອງ. ແລະກອງພົນນີ້ເປັນກອງພົນທີ່ໄດ້ກຳລັງໃຈຈາກຝຣັ່ງເສດ. ຫຼາຍຄົນກໍວ່າໂຕນໜີກໍມີນັ້ນກັບຄືນມາແລ້ວ. ເຂົາອາຍ ພວກທີ່ໂຕນໄປແລ້ວກໍລະອາຍໃຈ. ໂຕນໄປຢູ່ນຳລູກ ໂຕນໄປຢູ່ນຳເມຍໃນເມືອງຝຣັ່ງຫັ້ນນະ. ບາດແລ້ວນັກຂ່າວເຂົາເວົ້າແລ້ວ ພວກນີ້ອາຍກໍກັບຄືນມາ. ນັ້ນແຫຼະ ໃນຮູຮັນນັ້ນນະ ໃນຮູຮັນນັ້ນແຫຼະ ເຂົາກໍຕີໄດ້ອີກ ຊະນະອີກພີ່ນ້ອງ. ແລ້ວກໍມາໃນໂປຣກອບອີກກໍຊະນະ. ກັບຄືນມາໃນເຄີເຊິນບາດນີ້ ເອົ້າ ເວົ້າຍັງບໍ່ຈົບ ເວົ້າເລື່ອງເພິ່ນໄປເອົາລົດ MTB ມາຕັດຫຼັງຄາ ແລ້ວເອົາຄົນແກ່ຈຳນວນພົນ. ທຳມະດາລົດ MTB ມັນບັນຈຸໄດ້ແຕ່ 11 ຄົນເນາະ ລຳລຽງພົນນັ້ນ ແກ່ປືນໃຫຍ່ລຳລຽງພົນແຕ່ສະໄໝກ່ອນນະ ມັນບໍ່ມີລົດແລ້ວບາດນີ້. ໄປເອົາລົດຕົວນັ້ນມາເຈາະຫຼັງຄາເປີດ ແລ້ວກໍເສີມເຫຼັກຂຶ້ນໄປ ແລ້ວກໍເອົາໂຄງຂ່າຍໃສ່ເປັນມຸງໝາກຍາງໃສ່ກັນແລ້ວ ແກ່ມາ 20 ຄົນ. ແຕ່ກ່ອນໄດ້ 11 ຄົນ ເພິ່ນເສີມເຫຼັກເຂົ້າໄປໄດ້ 20 ຄົນ ຍັດເຂົ້າປານໝູ. ມັນກໍຫວານຈອຍຫວານຈຽບຂອງຢູເຄຣນຕິ. ລຽນແຖວກັນມາໃສ່ຮ້າຍໃສ່ຮ້າຍ. ໂອ້ຍ ພີ່ນ້ອງເອີຍ ຂ້ອຍສະອອນເຈົ້າເດ້ ທ້າວໂປຕີນ ທ້າວໂຊວຽດ. ການລົບແບບນີ້ຂ້ອຍສະອອນເຈົ້າເດ້. ລົບກັບກອງຫຼອນບ້ານເຮົາກໍຢ້ານບໍ່ສູ້ກອງຫຼອນບ້ານເຮົາຢູ່ ເວົ້າແທ້ນະເດີ. ລຽນກັນມາໃສ່ຮ້າຍໃສ່ຮ້າຍ. ເຈົ້າ ຂອບໃຈລິງນ້ອຍເດີ. ຂ້ອຍເຂົ້າໃຈລຸງສຸນທະລາອອກມາເວົ້າທຸກມື້ທຸກວັນກໍເພື່ອພື້ນ ເພື່ອພີ່ນ້ອງລາວທັງຊາດ. ຂ້ອຍເຂົ້າໃຈແບບນີ້ ແລ້ວພີ່ນ້ອງລາວເຂົ້າໃຈແບບໃດ? ແມ່ນ ແມ່ນເດີ ຫຼານລິງນ້ອຍເດີ ຖືກຕ້ອງ. ເວົ້າເພື່ອພວກເຈົ້າແທ້ໆ. ຂ້ອຍນີ້ນະ ອິດເມື່ອຍຂ້ອຍກໍມາ. ຊິໄປ vacation ກໍຕ້ອງມາ ຕ້ອງຄິດນຳເຈົ້າ. ຂ້ອຍຊິໄປໃສ ຂ້ອຍກໍຕ້ອງຄິດນຳລູກນຳຫຼານຢູ່ໃນປະເທດ ເພາະຂ້ອຍເປັນພໍ່ຕູ້ທີ່ຫ່ວງລູກຫຼານໃນປະເທດ. ຄັນລູກຫຼານໃນປະເທດເຂົ້າໃຈກໍສາທຸ ຍໍມືເດີ. ລູກຫຼານຂ້ອຍຢູ່ພີ້ບໍ່ໄດ້ມີບັນຫາຫຍັງ. ເຂົາວ່າພໍ່ຕູ້ເຈົ້າເມື່ອຍນຳເຂົາເຮັດຫຍັງວ່າຊັ້ນ. ອ້າວ ພໍ່ຕູ້ກໍຕ້ອງຕອບບຸນແທນຄຸນແຜ່ນດິນເນາະ. ຕອບບຸນແທນຄຸນບັນພະບຸລຸດ ເພື່ອຮັກສາລູກຫຼານຜູ້ເກີດໃໝ່ໃຫຍ່ລຸນ. ໜໍ່ແໜງເກີດໃໝ່ນີ້ ເຮົາຕ້ອງປົກປ້ອງຮັກສາໄວ້ໃດ໋ ຊິສືບທອດແຕ່ແນວໃດ ແມ່ນບໍ່ ຄົນບ້ານກາງ? ຄັນເຮົາໜໍ່ແໜງຂອງເຮົາຖືກເຂົາທຳລາຍ ເອົາຢາບ້າມາເບື່ອມາເມົາເບິດແລ້ວ ມັນກໍຊິມີຫຍັງ? ມັນກໍເບິດແຫຼະ. ເຂົາກໍເອົາຄົນເຂົ້າມາປະສົມໃສ່ແລ້ວ ເຮົາກໍເຫັນ ມອງຄືນໄປເຫັນໂລດ ອ່ານຄືນໄປເຫັນໂລດເນາະ. ແບບຣັດເຊຍມັນເຮັດແລ້ວນັ້ນນາ ຊິສເຕັມດຽວກັນນະເດີ. ໃນເມື່ອວ່າມັນຂົນຄົນມາແບບນັ້ນໃນລົດ MTLB ນັ້ນ ຫວານຈຽບ ຢູເຄຣນ ໃຊ້ຫຍັງ? ໃຊ້ໂດຣນ ບິນຕຸ້ຍໄປຕື່ມ. ເພິ່ນວ່າບັກຫົວແບນ ຫົວແບນພໍ່ມັນແມ່ມຶງຫັ້ນຕິ ມຶງຢ່າຟ້າວໜີເດີບັກຊົ່ວ. ບັກລູກໝາ ບັກລູກແກວ ບັກລູກເຈັກ ເດີ ບັກໜ້າສົ້ນຕີນມຶງນັ້ນແຫຼະ. ເອົາ ໃຫ້ມັນດ່າຢູ່ຫັ້ນແຫຼະ ໃຫ້ມັນເຂົ້າມາ. ມຶງຂຽນໂລດ ມຶງຢາກຂຽນຫຍັງ ມຶງຂຽນໂລດເດີບັກຫຼ້າ. ມຶງຂຽນໂລດ. ເອົາ ກູບໍ່ເວົ້າຫຍັງ ຂໍສາບແຊ່ງໃຫ້ນ້ຳສາບານວັດອົງຕື້ ທຳລາຍຄອບຄົວມຶງໃຫ້ຈິບຫາຍວາຍວອດເດີ ບັກ VVVV ບັກ WWW ນີ້ນະເດີ. ໃຫ້ມັນມາປ່ວນໂລດ ມັນມີຜູ້ດຽວນີ້ແຫຼະ ມັນຊິຕາຍນະພີ່ນ້ອງ. ມັນໄດ້ຍິນເຮົາເວົ້າກັບມັນທຸກມື້ທຸກວັນ ມັນຊິຕາຍ. ສະບາຍດີທົ່ວໂລກວັນ ສະບາຍດີຄົນບ້ານກາງເດີ. ພວກເຈົ້າຕອບແທນໃຫ້ແດ່ເດີ ຂ້ອຍບໍ່ຕອບມັນແຫຼະ. ບໍ່ແມ່ນມັນຂຽນແລ້ວມັນໜີບໍ? ດັ່ງນັ້ນພີ່ນ້ອງ ໃນເມື່ອວ່າຣັດເຊຍມັນເປັນແບບນັ້ນແລ້ວ ນາຍບັກຣັດເຊຍມັນຊິຕາຍເດ້ບັກນີ້ນະ. ລູກນ້ອງມັນຊິຕາຍ. ຢູເຄຣນເຂົາເຫັນລົດມາ 30 ຄັນ ຂົນລຳລຽງພົນມາຊິມາຕີ. 30 ຄັນຊິມາຕີພີ່ນ້ອງ. ເຂົາກະຕຽມໃນບັງເກີຂອງເຂົາ ເຂົາຂຸດລົງໄປ ເຊເລັນສກີໄປຢ້ຽມຢາມໄດ໋ພີ່ນ້ອງ. ໂທ້ ຢູ່ໃນຫັ້ນນະ ມີຫ້ອງນ້ຳ ມີໄຟຟ້າ ມີໂດຣນເປັນຫຼາຍໆພັນຄັນ ເພື່ອຈະຈັດການທະຫານຣັດເຊຍຢູ່ໃນປະກອບນັ້ນ. ເຂົາເອົາມາສົ່ງອາຫານການກິນຄົບຊຸດ. ເຊເລັນສກີໄປຢ້ຽມຢາມມື້ວານນີ້ ມື້ຊືນຫັ້ນ. ໜີແລ້ວ ຄັນມັນທ່ຽວເຂົ້າມາຟັງແມ່ນ. ສຸດທ້າຍພີ່ນ້ອງ ຫຼັງຈາກເຊເລັນສກີໄປຢ້ຽມຢາມແລ້ວ ທະຫານຍິ່ງມີກຳລັງໃຈ ໄດ້ອາວຸດທັນສະໄໝໄປເພີ່ມຕື່ມອີກ. ຈັດການໃຊ້ໂດຣນຕໍ່ໄປກາງຄືນ. ໂດຣນນັ້ນມີແສງອິນຟາເຣດ ເຫັນກາງຄືນ. ທະຫານຣັດເຊຍເຂົ້າມານີ້ເຫັນເບິດ. ຈະລົງໄປຢູ່ໃນຮູ ຈະລົງໄປໃນປ່າຫຍ້າ ຈະຊົ້ນຢູ່ເຫງົ້າໄມ້ ຈະຊົ້ນຢູ່ບ່ອນລົດຮ້າງຕາຍກໍເຫັນ. ແມ່ນແຫຼະ ເຫັນເບິດ. ດັ່ງນັ້ນ ຢູເຄຣນຈັດການຕູມ ຕູມ 30 ຄັນຫັ້ນນະ ບໍ່ເຫຼືອຈັກຄັນພີ່ນ້ອງ. ກະໂພດກະເຫຼືອ ຍິງທາງໜ້າ ຕີທາງຫຼັງ ຕັດທາງກາງ ແຕກສະລົງໄປລີ້ຢູ່ນຳຮູນຳຖ້ຳ. ຫຼັງຈາກເຂົາທຳລາຍລົດເບິດແລ້ວ ເຂົາກໍໄລ່ທຳລາຍຄົນບາດນີ້. ລາງຄົນກໍຂາກຸດແຂນຂາດ ບາດເຈັບ ເປັນລາງເທື່ອເບິ່ງແລ້ວກໍຈົນບໍ່ຢາກເບິ່ງພີ່ນ້ອງ. ມັນເປັນຕາສົງສານຄົນບາດເຈັບເນາະ. ອີລາກອີເລືອຊິເອົາໂຕລອດອອກຈາກບ່ອນອັນນັ້ນ ມັນກໍບໍ່ລອດ. ມີໝໍໜຶ່ງໄປບໍ່ໄດ້ແລ້ວ ແນມເບິ່ງໂດຣນ ເອົ້າ ມຶງຊິມາແນວໃດກໍມາໂລດ. ບິນມາໃສ່ ໂດຣນກໍຂຶ້ນໄປຈຶ້ງເບິ່ງ ຖ່າຍຮູບເອົາຄັກແນ່ແລ້ວ ມັນກໍບິນຕຳໂລດ. ມັນສົ່ງຂໍ້ມູນກັບມາທາງຫຼັງ ແລ້ວມັນກໍບິນຕຳໂລດ ຕາຍພີ່ນ້ອງ. ດຽວ ທອງລຸນຊິໄດ້ຢູ່ດອກ ບໍ່ທັນ ບໍ່ຟ້າວດອກ ມັນຊິເອົາໃຫ້ມັນຢູ່. ພວກເຈົ້າຄິດວ່າບໍ່ມີບໍ? ທອງລຸນນະ ມັນຊິໄດ້ຢູ່ດອກເດີ. ຢ່າຟ້າວ ຢ່າຟ້າວ ເອົາໃຫ້ບັກຣັດເຊຍກ່ອນ ເອົາໃຫ້ນາຍມັນກ່ອນ. ທະຫານໃນປະກອບ ທະຫານໃນເມືອງແຖວນັ້ນນະ ແປວ່າຕາຍກັນ ຕາຍກັນຫຼວງຫຼາຍໄພມາກ ຕາຍລາຍວັນພີ່ນ້ອງ. ດັບໄປ 1500 1600 ຕໍ່ວັນນະພີ່ນ້ອງ 1200 ບໍ່ຫຼຸດ. ແລ້ວມັນຊິເອົາມາແຕ່ໃສຫວາດໄຫວ ຕາຍທຸກມື້ຕາຍທຸກວັນ. ນີ້ ຣັດເຊຍແປວ່າເດືອດຮ້ອນແຫຼະ ເດືອດຮ້ອນກວ່າຢູເຄຣນພີ່ນ້ອງ. ຢູເຄຣນນີ້ຖ້າຈະຕໍ່ໄປອີກສົງຄາມຈັກ 2 ປີຍັງສູ້ໄດ້.